ລືມກຳໄລແຂນເນາະ ແລ້ວຊິອອກຊິຢູ່ຢູ່ບໍ່? ຢູ່ໃນໃສ? ມັນຮັດແຂນ ຮະ ອ້ວນຂຶ້ນແຮງ ແມ້ແຕ່ກຳໄລແຂນຍັງໃສ່ບໍ່ໄດ້. ນັ່ງກ່ອນພີ່ນ້ອງ ເພື່ອຊິຮອດຄິວເຮົາ. ເອົາໄປ ເອົາໄປທີ່ອື່ນເດີ ໄປຂໍມາເນາະ. ຂອບໃຈທ່ານຜູ້ຊ່ວຍແດ່ເນາະ. ຮັດກະຮັດແດ່. ຂໍຝາກຜົນງານເພງເດີເນາະ. ນັກຮ້ອງເຂົາເຈົ້າກໍຫຼາຍຄົນຢູ່ ຄິວຍາວ ຫຼາຍຈົນບໍ່ໄດ້ຂຶ້ນ. ຫາກພໍດີຢູ່ດອກກັບເວລາ. ຂອງເພິ່ນແລ້ວຊິອອກຍາກ ບັດຊິເມືອ ລົດໄຟໄວ້ຢູ່ໃນ. ຄວາມສົມບູນແບບຈາກເອີຍ ມັນຄືໄປຊື້ດອກ ລູກນ້ອງທັງສອງໄປທາງໃດເນາະ ດຽວນີ້ ເຂົາມີວ່າ ມີຫຍັງປຶກສາ ປຶກສາ ເລື່ອງນອນພັກຕື່ນ ລາວບອກວ່າ ເລື່ອງລູກເຕົ້າ ເພື່ອເຮັດໃຫ້ປານນີ້ລູກເຕົ້າກໍໄດ້ຂຶ້ນມາຖາມພໍ່ແມ່ ເຮັດອີ່ຫຍັງເນາະ ວ່າໃຜຂຶ້ນກັບໃຜລົງ ນີ້ຜູ້ບ່າວມັນນອນຕື່ນສວຍໄປຫຼິ້ນສາວເດັກ ເປັນສາວເດັກກໍເປັນກະລະບໍ່ແຮງທີ່ໄດ້ລູກສະໃພ້ເຂົາ ລະຢາກໃຫ້ເອົາຄົນລົງນີ້ ມັນກໍຊິໄດ້ແລ້ວເນາະ ຜູ້ບ່າວມັນກໍຊິໄດ້ແລ້ວ ເມຍໄປຫາຜູ້ ລະພໍເມື່ອເລື່ອງທີສອງຝ່າຍ ໃສ່ລົງມາໄກ່ອ່ອງ ໜາວກະມາສູ່ຮ້ອນລະດູແລ້ງ ລູກຊາຍບໍ່ບາດນີ້ ສຽງບໍ່ດີດອກພີ່ນ້ອງ ຄະນະໃໝ່ບໍ່ທັນຕັ້ງເມືອ ວ່າບ້ານເມືອບໍ່ທັນເກີດ ຂໍໂທດອະໄພດ້ວຍ ໜ້າແພງເດີນດ້ວຍຜູ້ສັງຫານ ສາວຕາຫວານມາໃສ່ ລະແພງເອີຍ ຢ່າພາເມືອນ້ອງ ຟັງນິທານຕອນເກົ່າ ທີ່ມາເວົ້າກ່າວປະນາມ ກາບສະບາຍດີອີ່ພໍ່ອີ່ແມ່ ເປັນຈັ່ງໃດ ຕື່ນແຕ່ເຊົ້າແຕ່ດຸດຸແຕ່ແດ່ ເວົ້າສຸກໆ ຄົມໆ ຄຳ ໄອ້ຍາ ພໍ່ໄປໄອສະກຣີມ ໄອສະກຣີມ ໂດຍ ພໍ່ເຮົາຊິໄປເດີພໍ່ເດີ ໄປເຂົ້າມາເດີພໍ່ເດີ ໄປຄ່ຳໆ ມັນຊິມາເດີພໍ່ເດີ ບໍ່ໃຫ້ຄ່ຳປານໃດດອກພໍ່ ເຮົາລອງແລ້ວ ແລ້ວເຮົາກໍລົງມາເລາະພີ່ນ້ອງ ດຽວພາພີ່ນ້ອງເລາະສາກ່ອນ ອີ່ພໍ່ ເລາະ ເລາະ ຜູ້ແບກຖົງກໍມີ ບໍ່ຍາກຖືເອງ ແບກຖົງເສຍໜ້າຮ້ານບໍ ແບກຖົງເສຍໜ້າ ພວກພໍ່ລາວນັ່ງຢູ່ຫັ້ນບໍ ຫັ້ນເດ້ ແມ່ນບໍ່ ລາວນັ່ງຢູ່ນະ ລາວບອກວ່າໄປຫັ້ນແຫຼະ ດຽວເອົາຂອງໄປໄວ້ລົດສາກ່ອນ. ຈັກໜ້ອຍ ຈັກໜ້ອຍ ຍັງຊິເລາະໄປຫາໝູ່ຢູ່ ເລື່ອງລຳວົງກ່ອນ.